ໝາກເພິ່ນພຸ້ນ ຕົ້ນມະຂາມພີ່ນ້ອງເອີຍ ສະອອນຢູ່ ມີແຕ່ໜ່ວຍງາມໆຢູ່ພຸ້ນ ເປັນແສງດີພີ່ນ້ອງເອີຍ. ຊິເຮັດຈັ່ງໃດລະບາດນີ້ ຊິໄດ້ເພິ່ນບໍ່? ໄປ ມາລຸ້ນນຳກັນເດີວ່າເຮົາຊິໄດ້ຫຼາຍສ່ຳໃດ. ໄປພີ່ນ້ອງເອີຍ. ມາກັບສາວນິດເພິ່ນສອງຄົນພີ່ນ້ອງເອີຍ ມາເກັບມະຂາມຢູ່ເຮືອນນ້າສາວເນາະ ເຮືອນນ້າສາວພັນເພິ່ນຢູ່ຄຸ້ມລຸ່ມນີ້ແຫຼະພີ່ນ້ອງເອີຍ. ເຮືອນສາວໜູນາເອງກໍຢູ່ຄຸ້ມເທິງພຸ້ນ ແຕ່ແຜນກໍວ່າຊິພາກັນລົງວັດມື້ນີ້ພີ່ນ້ອງເອີຍ ເລີຍວ່າມາແວ່ຮັບເອົາເພິ່ນ ແຕ່ເພິ່ນກໍຍັງຄາໄປເອົາອີກນະ ໄປນຳກັນສີ່ຄົນພີ່ນ້ອງເອີຍ ຄາໄປເອົາເພິ່ນຢູ່ບ້ານເໜືອພຸ້ນແຫຼະ ບໍ່ມີລົດພີ່ນ້ອງເອີຍ ຢາກໄປກໍໄດ້ ຢາກລົງວັດກໍໄດ້. ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ຊິຢູ່ໃນປະເທດ ແລະ ຕ່າງປະເທດເນາະ ພິເສດກໍ FC ທາງຝັ່ງໄທເຮົາເດີພີ່ນ້ອງ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມ. ໄປພີ່ນ້ອງເອີຍ ໄປເກັບມະຂາມນຳກັນພີ່ນ້ອງເອີຍ. ປະໃຫ້ສາວນິດເພິ່ນນັ່ງຖ້າຢູ່ລົດຫັ້ນເນາະ ເພາະວ່າສາວໜູນາເຫັນມະຂາມແລ້ວອົດບໍ່ໄດ້ພີ່ນ້ອງເອີຍ ນ້ຳລາຍແຕກຍ້ວຍໆຢູ່. ໃຫ້ຫຼານຊາຍຈັບກ້ອງພີ່ນ້ອງເອີຍ ເກັບມະຂາມກ່ອນ ຂອງມັກເດ້ນີ້. ຮັບຊາບເລີຍພີ່ນ້ອງເອີຍ ສະອອນ ສະອອນ ສະອອນ. ກິນສົ້ມມະຂາມເດີພີ່ນ້ອງເດີ ກິນສົ້ມມະຂາມນຳກັນເດີ. ໃຫ້ຫຼານຊາຍຈັບກ້ອງໃຫ້ພີ່ນ້ອງເອີຍ ມະຂາມ ກິນສົ້ມເດີພີ່ນ້ອງເອີຍ ສົ້ມມະຂາມ ສົ້ມມະຂາມ ສົ້ມມະຂາມພີ່ນ້ອງເອີຍ. ເບິ່ງຕົ້ນເພິ່ນ ໝາກຂອງເພິ່ນເນາະ. ມາເດີ ປີນຕົ້ນມະຂາມເດີ ໄປເບິ່ງລະບໍ່ກ່ຽວເຂົ້າຫັ້ນ ຍັງໄຮ່ໜຶ່ງ ຍັງໄຮ່ໜຶ່ງ. ໂອ້ ໄວເນາະ ໄຮ່ເຄິ່ງມັນຖືກຝົນຕິ? ບໍ່ ພໍໄດ້ອາບນ້ຳຝົນເນາະ. ຂຶ້ນຕົ້ນໄດ້ບັດນີ້ພີ່ນ້ອງເອີຍ ຂຶ້ນຕົ້ນໄດ້ບັດນີ້. ງກໍມານຳເລີຍເນາະ. ມາກິນສົ້ມໝາກຂາມນຳກັນເດີພີ່ນ້ອງເອີຍ ມື້ນີ້ເດີ. ມາຂໍໝາກຂາມໃຫ້ສາວພັນເພິ່ນ ມາແວ່ເຮືອນເພິ່ນ ກໍເລີຍວ່າພາກັນມາເກັບໝາກຂາມ. ຄືຊິພໍສ່ຳນີ້ແຫຼະເນາະ ພີ່ນ້ອງເນາະ ເຈັບກ້ານຄໍ ແໜ້ນຂາມຫຼາຍກໍໄດ້ ເອົາສ່ຳພໍດີກິນນະພີ່ນ້ອງເນາະ. ໄປພີ່ນ້ອງ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ກ່ອນເດີ ພີ່ໆນ້ອງໆເອີຍ. ພົບກັນໃໝ່ຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍ.